ອົງການ Good Neighbor ປະຈຳເມືອງປາກອູ ໄດ້ຊ່ວຍພົ່ນຢາຂ້າຍຸງລາຍ ແລະ ແຈກຢາຍຊາຍອາເບ ໃຫ້ພໍ່ແມ່ປະຊາຊົນບ້ານຫາດຍາ ເມືອງປາກອູ ແຂວງຫຼວງພະບາງ. ທ່ານ ຕຸ້ຍແກ້ວ ໄຊຍະສານ ໄດ້ກ່າວວ່າ ໂຄງການ Good Neighbors ໄດ້ເລີ່ມຈັດຕັ້ງປະຕິບັດຢູ່ເມືອງປາກອູແຕ່ປີ 2022 ເປັນຕົ້ນມາ, ໂດຍມີກິດຈະກຳຫຼັກແມ່ນ ສ້າງຄວາມເຂັ້ມແຂງໃຫ້ແມ່ຍິງ ແລະ ເດັກນ້ອຍ, ໂພຊະນາການ, ວຽກງານສຸຂະອະນາໄມ, ກໍ່ສ້າງນ້ຳລິນ, ປັບປຸງສຸກສາລາ, ຕິດພັນກັບການຮັກສາສິ່ງແວດລ້ອມ ແລະ ອື່ນໆ. ສຳລັບຈຸດປະສົງຫຼັກໃນມື້ນີ້ແມ່ນແຈກຢາຍຊາຍອາເບ, ຢາທຳລາຍໜອນນ້ຳ ແລະ ພົ່ນຢາຂ້າຍຸງລາຍໃຫ້ປະຊາຊົນບ້ານຫາດຍາ ແລະ ອີກ 12 ບ້ານເປົ້າໝາຍໃນເມືອງປາກອູ ຄື ບ້ານຫ້ວຍມາດ, ລາດກອກ, ຫາດຊົວ, ບ້ານຝາຍ, ບ້ານຄົກ, ຊ້າງໄຫ້, ຫາດປາງ, ຫາດຄໍ້, ປາກອູ, ຫ້ວຍໂລ ແລະ ບ້ານຫາດຂາມ. ທັງໝົດນີ້ກໍເພື່ອເປັນການທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍທີ່ມັກເກີດຂຶ້ນໃນໄລຍະລະດູຝົນ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການຮັກສາສຸຂະພາບແມ່ ແລະ ເດັກ, ປັບປຸງໂພຊະນາການ ແລະ ສຸຂະອະນາໄມທີ່ຖືກຕ້ອງໃຫ້ກັບປະຊາຊົນ, ເຊິ່ງໂຄງການນີ້ແມ່ນໄດ້ຮັບການຊ່ວຍເຫຼືອຈາກປະເທດເກົາຫຼີໃຕ້. ເຈົ້າຊື່ ຕຸ້ຍແກ້ວ ໄຊຍະສານ ເປັນຫົວໜ້າໂຄງການຂອງອົງການ Good Neighbor ປະຈຳເມືອງປາກອູ, ເຊິ່ງໃນປັດຈຸບັນນີ້ພວກເຮົາກະເລັງໃສ່ 10 ບ້ານເປົ້າໝາຍເມືອງປາກອູ, ເຊິ່ງໂຄງການພວກເຮົາໄດ້ຊ່ວຍເຫຼືອເລື່ອງການຮັກສາສຸຂະພາບ, ການສ້າງຄວາມເຂັ້ມແຂງແມ່ ແລະ ເດັກ, ໂດຍສະເພາະແມ່ນເລື່ອງການຮັກສາສິ່ງແວດລ້ອມເນາະ ແລ້ວກະການອະນາໄມ ເພື່ອເຮັດໃຫ້ຊຸມຊົນພວກເຮົານີ້ເຂົ້າໃຈກ່ຽວກັບການຮູ້ຈັກວິທີການຮັກສາສຸຂະອະນາໄມ, ປ້ອງກັນການແຜ່ລະບາດຂອງພະຍາດໄຂ້ຍຸງລາຍ. ເຊິ່ງອົງການພວກເຮົາໄດ້ເລີ່ມຈັດຕັ້ງປະຕິບັດມາຊ່ວງສົກປີ 2022 ເປັນຕົ້ນມາ. ເຊິ່ງຖ້າທຽບໃສ່ປັດຈຸບັນນີ້ແມ່ນຖືວ່າສະພາບການເປັນຢູ່ຂອງພໍ່ແມ່ປະຊາຊົນແມ່ນດີຂຶ້ນຫຼາຍ ພາຍຫຼັງໂຄງການພວກເຮົາເຂົ້າມາຊ່ວຍເຫຼືອ. ຖ້າທຽບໃສ່ໃນເມື່ອກ່ອນນີ້ ແມ່ຍິງເດັກນ້ອຍມີອັດຕາສ່ຽງ, ໂດຍສະເພາະແມ່ນເຂົາເຈົ້າບໍ່ສາມາດເຂົ້າເຖິງວຽກງານຮັກສາສຸຂະພາບ, ບໍ່ໄປເກີດລູກຢູ່ໂຮງໝໍ, ບໍ່ໄປຝາກທ້ອງ. ເຊິ່ງປັດຈຸບັນນີ້ເຂົາເຈົ້າກະເຫັນໄດ້ຄວາມສຳຄັນໃນການຮັກສາສິ່ງແວດລ້ອມ, ເຮັດໃຫ້ຜູ້ຍິງເດັກນ້ອຍມີສຸຂະພາບທີ່ດີ, ບໍ່ມີຄວາມສ່ຽງຫຼາຍໃນການລ້ຽງດູລູກເນາະ, ໂດຍສະເພາະແມ່ນວຽກງານໂພຊະນາການສຸຂະອະນາໄມ. ເຊິ່ງອົງການ Good Neighbor ພວກເຮົາແມ່ນສະໜັບສະໜູນໂດຍທາງປະເທດເກົາຫຼີໃຕ້. ຢູ່ໃນນັ້ນພວກເຮົາກໍຍັງລວມມີພື້ນຖານໂຄງລ່າງໃນການກໍ່ສ້າງ ແລະ ສ້ອມແປງອາຄານສຸກສາລາໂຮງໝໍເມືອງ, ສະໜອງນ້ຳວິດຖ່າຍໃນການວຽກງານສຸຂະອະນາໄມໃຫ້ແກ່ພໍ່ແມ່ປະຊາຊົນໃນບ້ານພື້ນທີ່ຂອງພວກເຮົາ. ເຊິ່ງໃນຊ່ວງໄລຍະຫຼັງຜ່ານມານີ້ ທາງອົງການ Good Neighbor ພວກເຮົາກໍຍັງສະໜອງເລື່ອງມຸ້ງກາງ, ອຸປະກອນຊາຍອາເບ, ສະໜອງການກໍ່ສ້າງນ້ຳລິນວິດຖ່າຍ ຢູ່ໃນ 10 ບ້ານເປົ້າໝາຍຂອງອົງການ ແລະ ພວກເຮົາຍັງສະໜອງເລື່ອງຢາປິ່ນປົວພະຍາດໃຫ້ແກ່ໂຮງໝໍເມືອງ, ເຊິ່ງເຮັດໃຫ້ປະຊາຊົນຢູ່ໃນ 10 ບ້ານເປົ້າໝາຍ ກໍຄື 52 ບ້ານຢູ່ເມືອງປາກອູນີ້ມີຊີວິດການເປັນຢູ່ທີ່ດີຂຶ້ນ, ເຮັດໃຫ້ເຂົາເຈົ້ານີ້ມີການທຳມາຫາກິນ ແລະ ສຸຂະພາບແຂງແຮງ. ໂອກາດນີ້ ທ່ານ ສາຍຄຳ ແຫວນວົງທອງ ຮອງຫົວໜ້າຫ້ອງການສາທາລະນະສຸກເມືອງປາກອູ ກໍໄດ້ຕາງໜ້າການນຳເມືອງປາກອູ ໂດຍສະເພາະແມ່ນຫ້ອງການສາທາລະນະສຸກເມືອງ ແລະ ປະຊາຊົນ ສະແດງຄວາມຂອບໃຈນຳໂຄງການທີ່ໃຫ້ການຊ່ວຍເຫຼືອ ເປັນຕົ້ນແມ່ນໄດ້ເຜີຍແຜ່ຂໍ້ມູນຂ່າວສານກ່ຽວກັບການປ້ອງກັນການແຜ່ລະບາດພະຍາດໄຂ້ຍຸງລາຍ, ຝຶກອົບຮົມກ່ຽວກັບການປ້ອງກັນ ແລະ ການຕອບໂຕ້ການແຜ່ລະບາດຂອງພະຍາດໄຂ້ຍຸງລາຍ, ໂດຍເນັ້ນໃຫ້ມີການຮັກສາສິ່ງແວດລ້ອມ, ປະຕິບັດຕາມຫຼັກການ 5 ປ ທີ່ກະຊວງສາທາລະນະສຸກວາງໄວ້. ນອກນັ້ນ, ທາງໂຄງການຍັງໄດ້ແຈກຢາຍມຸ້ງຍ້ອມຢາ, ຢາປົວພະຍາດໃຫ້ໂຮງໝໍເມືອງ ແລະ ປະຊາຊົນທີ່ເຈັບເປັນໂດຍບໍ່ໄດ້ເສຍຄ່າຕື່ມອີກ.